ຮົາເຝົ້າຕິດຕາມມາໄດ້ໄລຍະໜຶ່ງແລ້ວຫົວໜ້າ, ເຊິ່ງມື້ນີ້ພວກເຮົາຊິບຸກຈັບຢູ່ເຂດບ້ານດອນກອຍ ຫາໂພນປາເປົ້າ, ເຊິ່ງສາຍສືບພວກເຮົາລາຍງານວ່າເຂດນັ້ນມີຮ້ານໄຟຍິມແຍບຮ້ານນ້ອຍຫຼາຍຫົວໜ້າ, ໂດຍສະເພາະແມ່ນເຂດໂພນປາເປົ້ານີ້ຫົວໜ້າ. ມີແຕ່ມຶງຕຽມກຳລັງໃຫ້ພ້ອມ, ຖ້າຄຳສັ່ງກູອີກບາດໜຶ່ງ. ແຕ່ວ່າເຂດນັ້ນ ມັນຖືກຮ້ານຂາປະຈຳຂອງຫົວໜ້າໃດ໋, ຫົວໜ້າຊິລົງກວາດລ້າງແທ້ຫວາ? ເອົ້າ ບັກຫ່ານີ້ ມຶງຄືມາເວົ້າແນວນີ້ຫວາ? ຄົນຢູ່ເຕັມນີ້ນະ ຫ່ານີ້. ເວົ້າມາລະມືສັ່ນ ບັກຫ່ານີ້ເນາະ. ເອົາຈັ່ງຊີ້ສະ, ຜູ້ໃດບໍ່ເຄີຍໄປນຳພວກກູນະ ແລະ ບໍ່ມີສ່ວນກ່ຽວຂ້ອງຫັ້ນນະ, ໃຫ້ອອກໄປຈາກຫ້ອງນີ້ກ່ອນ. ຕາຍແທ້ກູບາດນີ້ນະ. ກູເຕືອນມຶງແລ້ວນະ ວ່າເຄີຍໄປກໍຢ່າສູ່ເວົ້າ ຢ່າສູ່ເວົ້າ. ສາມຄົນເຮົາຊິບໍ່ຖືກຕັດຮັບມາສູ. ອັນພວກສູນີ້ກູບອກຫຼາຍເທື່ອລະ ວ່າເຄີຍໄປນຳກູກໍຢ່າສູ່ເວົ້າ ຢ່າສູ່ເວົ້າ. ກູອາຍເຂົາ ມຶງຮູ້ບໍ່? ຄັນເລື່ອງນີ້ຮອດຫູເມຍກູລະໃຜຊິຮັບຜິດຊອບ? ສູຊິຮັບຜິດຊອບບໍ່? ພວກຫ່າສູ. ອີນີ້ກໍຈັກ ໄປແຕ່ລະເທື່ອກໍໃຫ້ແຕ່ກູຈ່າຍ ກູຈ່າຍ. ກູບອກວ່າໃຫ້ປິດເປັນຄວາມລັບ ຄວາມລັບ. ສູກໍຍັງເອົາມາເວົ້າຢູ່ນີ້. ກູບໍ່ມັກ ສູຮູ້ບໍ່? ຄັນເມຍກູຈັບໄດ້ເດ ຊິເອົາເງິນໃສໄປ? ສູກໍມາໂງ່ຕາຍແທ້ ພວກຫ່ານີ້. ແຕ່ວ່າມື້ນັ້ນຢູ່ເຂດດອນກອຍ 150,000 ນ້ອງຈ່າຍເອງເດ້ຫົວໜ້າ. ມຶງກໍຈ່າຍແຕ່ເທື່ອດຽວແຫຼະ, ຈັ່ງຊີ້ຜ່ານມາເດ້ ສາມສີ່ເທື່ອເດ້. ມີເທື່ອໜຶ່ງຫົວໜ້າບອກໃຫ້ນ້ອງຈ່າຍກ່ອນ, ນ້ອງກໍຈ່າຍກ່ອນໃຫ້. ຈ່າຍກ່ອນຈ່າຍລຸ້ນ ມຶງກໍຢ່າສູ່ມາເວົ້າ. ກູອາຍເຂົາ. ມື້ນັ້ນເມຍກູບໍ່ຢູ່, ກູບໍ່ມີເງິນ. ກູເລີຍໃຫ້ມຶງຈ່າຍກ່ອນ 100,000, ແຕ່ມຶງກໍບໍ່ໜ້າຈະເອົາມາເວົ້າຢູ່ນີ້. ແລະຕອນໄປແຖວຫຼັກ 5 ກູກໍຈ່າຍສູກ່ອນ, ຈ່າຍສູກ່ອນຕະຫຼອດ, ສູກໍບໍ່ຈື່. ຢາກມີແນວຈົກ, ກູກໍເອີ້ນລົດຕູ້ເອົາມາສົ່ງ. ເຫຼົ້າເບຍ ກູກໍຈ່າຍ, ກູໝົດຈັກກີ່ລ້ານແລ້ວກັບສູນີ້. ອັນສ່ຳຈ່າຍໃຫ້ກູ 100,000 ກີບນີ້ ສູກໍເອົາມາເວົ້າຢູ່ນີ້. ກູເສຍໃຈ, ສູຮູ້ບໍ່? ກູເສຍໃຈ. ຄັນກູໃຫ້ຈ່າຍເປັນລ້ານກໍຍັງພໍວ່າ, ອັນນີ້ 100,000 ກີບ ສູກໍເອົາມາເວົ້າ, ສູກໍເອົາມາເວົ້າ. ເວົ້າຫຼາຍກູກໍເມື່ອຍ, ນັ່ງກ່ອນ. ທີ່ກູພາສູໄປ, ກູຮູ້ວ່າສູເມື່ອຍ, ສູຢາກຜ່ອນຄາຍ, ສູຢາກມີແຮງ, ສູຢາກເຊົາຄັນ, ກູກໍຈັດໃຫ້, ກູບໍ່ເຄີຍຕິ. ຢາກໄປຮ້ານຈີນຮ້ານຫວຽດ, ກູກໍບໍ່ເຄີຍຕິ, ກູກໍພາໄປຕະຫຼອດ, ກູກໍຈັດໃຫ້, ກູກໍຈັດໃຫ້, ສູກໍຍັງບໍ່ມັກ, ສູກໍຍັງຕິ, ສູກໍຍັງມາເວົ້າໃຫ້ກູ. ມັນບໍ່ແມ່ນເລື່ອງງ່າຍເດ້ ທີ່ກູຊິລັກເງິນເມຍມາລ້ຽງສູຢູ່ຮ້ານນ້ອຍນີ້ນະ, ຮ້ານໄຟຍິບແຍບນີ້ນະ. ແຕ່ວ່າສູຊິເວົ້າຫຍັງ, ສູກໍເກງໃຈກູແດ່, ຮັກສານ້ຳໃຈກູແດ່, ກູເຕັມທີ່ກັບສູສ່ຳໃດ. ທ່ານ ບໍ່ເປັນຫຍັງ, ຜົວເພິ່ນບໍ່ຖືກຕັດຫຳດອກ. ໂອ້ ເວົ້າສ່ຳນີ້ກໍໃຈຫາຍເອົາແທ້ ເຂົາວ່າຫົວໜ້ານີ້ກໍໄດ້. ມີແຕ່ວ່າການປະຕິບັດງານໃນຄັ້ງນີ້, ຮ້ານໃດເປັນຮ້ານຂາປະຈຳຂອງກູ, ສູກໍຈົ່ງໄວ້, ສູກໍຈົ່ງໄວ້ໃຫ້ກູ, ເພາະວ່າກູມັກອີນັ້ນ. ເຫຼືອນັ້ນກວາດລ້າງມັນໝົດ, ເພາະວ່າມັນມີແຕ່ຜູ້ເຖົ້າ, ກູບໍ່ມັກ. ຊອງຄອດ Channel.